ວຈະເປັນແນວໃດ ຂົວກະເພໝົດລະຂົວ. ກາບສະບາຍດີເດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ພີ່ນ້ອງ. ທີນີ້ເດີນທາງມາທາງບ້ານຄຳສະອີ ທາງເຂດທົ່ງມວກ ເມືອງພີນພີ້ແຫຼະພີ່ນ້ອງເອີຍ. ມາທາງເຂດຊົນນະບົດຄືເກົ່າ ເຊັ່ນເກົ່າເຊັ່ນເດີມ. ຊ່ວງນີ້ຝົນຕົກ ລະດູຝົນພີ່ນ້ອງ. ດຳໄຮ່ດຳນາ ມາແຕ່ໃສລະ? ມາແຕ່ໃສ? ລ້ຽງງົວ. ເດີນທາງດ້ວຍມໍເຕີໄຊທ່ານຜູ້ຊົມເອີຍເນາະ ໄປຄົນດຽວຄືເກົ່າ. ທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ຫ່າງຫາຍໄປດົນເຕີບ ບໍ່ໄດ້ມາອັບຄລິບທາງວິຖີຊີວິດທາງເຂດຊົນນະບົດ. ຄລິບນີ້ກໍເປັນການເດີນທາງຄືເກົ່າເດີທ່ານຜູ້ຊົມເດີເນາະ ເດີນທາງເຂົ້າສູ່ເຂດຊົນນະບົດ. ເມື່ອກີ້ນີ້ເກືອບ ລົດເກືອບເນາະພີ່ນ້ອງ ເພາະວ່າທາງມື່ນຫຼາຍ ຕີລັງກາກັບແບບວ່າຕີທ້າຍນະພີ່ນ້ອງ ຕີທ້າຍກັບຄືນເລີຍ. ບໍ່ໄດ້ຖ່າຍໃຫ້ເບິ່ງກີ້ນີ້ເນາະ ບາດນີ້ຊິຖ່າຍໃຫ້ເບິ່ງ. ອັນນີ້ຄືທາງເຂດຊົນນະບົດເຮົາ ນີ້ ໄລຍະນີ້ເພິ່ນກຳລັງລ້ຽງງົວລ້ຽງຄວາຍ ນ້ອຍ ພາເອົາງົວຄວາຍໄປລ້ຽງເນາະ. ງົວຢູ່ ນີ້ ໄປ ເຮົາພາໄປເບິ່ງທາງບ້ານສົມສະອາດເດີ ບັດນີ້ເດີພີ່ນ້ອງເນາະ. ອັນນີ້ຄືໝູ່ບ້ານກາງເກົ່າເນາະພີ່ນ້ອງ ອັນນີ້ເນາະ. ດຽວຊິເບິ່ງ ຊິນຳສະເໜີເສັ້ນທາງໄປຈົນຮອດບ້ານສົມສະອາດເນາະ. ມື້ນີ້ກໍມີເປົ້າໝາຍທີ່ເດີນທາງໄປບ້ານສົມສະອາດ ກໍຄືບ້ານທີ່ເປີດທະນາຄານບ້ານ ຫຼືວ່າກອງທຶນໝູ່ບ້ານນັ້ນແຫຼະພີ່ນ້ອງເອີຍ. ໄປຕິດຕາມຮັບຊົມນຳກັນທ່ານຜູ້ຊົມ. ເສັ້ນທາງນີ້ຍາກໜ້ອຍໜຶ່ງຫັ້ນແຫຼະ. ເດີນທາງໄປໂດຍມໍເຕີໄຊ ຖ້າເດີນທາງໄປໂດຍລົດໃຫຍ່ກໍຊິສຳບາຍໜ້ອຍໜຶ່ງເນາະ ຝົນຕົກກໍບໍ່ປຽກຫັ້ນແຫຼະພີ່ນ້ອງເອີຍ. ຖ້າເດີນທາງໂດຍມໍເຕີໄຊກໍອັນຕະລາຍໜ້ອຍໜຶ່ງ ຢ້ານລົດລົ້ມລົດປຽກມື່ນ. ທາງນີ້ມີງົວຫຼາຍເດີພີ່ນ້ອງ ຫຼືວ່າໂຄນ ພາສາໄທເນາະ ແລ້ວກໍແພະເນາະພີ່ນ້ອງ. ຊ່ວງນີ້ຝົນຕົກດຸເນາະ ຕົກເປັນທິດເລີຍພີ່ນ້ອງ ຕົກຕິດໆໆເລີຍເນາະ. ຝົນຍັງຄຶ້ມຢູ່ ມື້ເຊົ້າຝົນຍັງຄຶ້ມເນາະ ຄຶ້ມແຮງເລີຍທ່ານຜູ້ຊົມເອີຍ. ດຽວເບິ່ງເສັ້ນທາງໄປນຳກັນ. ເຮົາຊິຂ້າມຫ້ວຍ ບໍ່ຮູ້ວ່ານ້ຳຫຼາຍຫຼືບໍ່ ຫ້ວຍຂ້າງໜ້ານີ້ດອກ ມັນມີຫ້ວຍກະສາງເນາະ ສົງໄສນ້ຳຫຼາຍຢູ່ ໂອ້ຍ ດອກເອີຍ. ດຽວຊິຢຸດຄລິບກ່ອນ ຮອດບ່ອນໜ້າສົນໃຈຊິອັດຄລິບໃຫ້ເບິ່ງ. ໂອ້ ເພິ່ນຂາຍໝາກຂຽບ ຂາຍໝາກຂຽບເນາະ ຈັກໝາກເທົ່າໃດ? ຂາຍໝາກຂຽບ ຂຽບຫຼາຍເນາະ. ຂາກັບຄົນຍັງຊື້ພີ່ນ້ອງເອີຍ. ລົດອີຫຍັງ ລົດຂົນສົ່ງສິນຄ້າເນາະ. ອັນນີ້ເປັນໂຮງຮຽນນະທ່ານຜູ້ຊົມ. ຊ່ວງນີ້ເພິ່ນພັກຮຽນເນາະ ອາຈານເພິ່ນພັກຮຽນແລ້ວ. ໄປເບິ່ງຂົວທາງໜ້າອີກເດີ ມີຂົວທາງໜ້າໃກ້ໆນີ້ແຫຼະ. ເດືອນໜຶ່ງເທື່ອໜຶ່ງ ເດືອນໜຶ່ງສອງເທື່ອ ບໍ່ຕິດມາທາງເສັ້ນນີ້ເນາະ ເດືອນໜຶ່ງສອງເທື່ອທ່ານຜູ້ຊົມ. ບ້ານນີ້ມີສາວດ້ວຍບ້ານນີ້. ຂົວທີ່ບໍ່ທິດວ່າເດີພີ່ນ້ອງເອີຍ ເປັນຂົວໄມ້ເນາະ ໄມ້ປົນເຫຼັກ ເຫຼັກທັງພື້ນ ໄມ້ທັງເທິງ. ແຕ່ວ່າຄົດນີ້ແຫຼະພີ່ນ້ອງ. ຂົວອັນນີ້ແຕ່ສະໄໝສົງຄາມພຸ້ນແຫຼະ ຄົນຂະໜາດ ກິນຫຍັງກໍບໍ່ກິນປານໃດ. ໄປ ໄປຕໍ່. ຝົນເລີ່ມຢຸດແລ້ວ.ໂຕ ເກືອບລົ້ມມື້ກີ້ນີ້ພີ່ນ້ອງເອີຍ ມື່ນແຮງອີ່ຫຼີ ທາງຍາກຫຼາຍ ໄປຂີ່ໄວບໍ່ໄດ້ເນາະ. ອັນນີ້ເປັນທາງເວັ້ນເດີພີ່ນ້ອງ ທາງເວັ້ນ ຖ້າລົດໃຫຍ່ບໍ່ໃຫ້ໄຕ່ຂົວເນາະ ແລ້ວໄຕ່ລົງທາງລຸ່ມນີ້ເນາະ ເນາະ. ໂອ້ ນ້ຳຫຼາຍ ຊິຂ້າມຂົວໄດ້ຢູ່ເດ້ທາງໜ້ານີ້ ເກືອບລັດແຕ່ກັບມາໄດ້ເພິ່ນ. ໂອ້ ຢູ່ໃນບ້ານມີຮ້ານແປງໂທລະສັບເນາະ. ແຖວນີ້ມີຮ້ານແປງໂທລະສັບແລ້ວທ່ານຜູ້ຊົມ. ນີ້ຄືຮ້ານຄ້າແຖວໝູ່ບ້ານເນາະ ເປັນຮ້ານເຂົ້າປຽກ ຂາຍເຂົ້າປຽກ. ໂອ້ ໄລຍະນີ້ໄປຫາຕຶກກະດຸງ ໄດ້ບໍ່? ໂອ້ ຍັງມີໄດ້ຂຶ້ນໄປດຳນາກ່ອນທ່ານຜູ້ຊົມ. ເຂດນີ້ຜູ້ໄທເລີຍເນາະ ເນາະ ມາແຖວບ້ານຜູ້ໄທນີ້ກໍຄັກໜ້ອຍໜຶ່ງທ່ານຜູ້ຊົມ. ເວົ້າມ່ວນໆ ຜູ້ໄທ ຍັງມີໄດ້ ຍັງຂຶ້ນໄປດຳນາກ່ອນ. ໄປ ບາດນີ້ໃກ້ຊິຮອດບ້ານຈຸດໝາຍເຮົາແລ້ວ. ຈຸດໝາຍເຮົາແລ້ວທ່ານຜູ້ຊົມ ອີກປະມານຫຼັກໜຶ່ງເນາະ ກະຮອດແລ້ວ. ຈັກໂມງລະຕອນນີ້ພີ່ນ້ອງ? ສວຍລະ ມາຕັ້ງແຕ່ 7 ໂມງ ຍັງບໍ່ຮອດອີກ. ປາດ ກິນຜັກຂະມາແຮງແລ້ວ. ພີ່ນ້ອງເອີຍ ເມື່ອຍ ເມື່ອຍຂີ່ລົດ ແຕ່ດົນຍັງບໍ່ທັນຮອດຢູ່ ທ່ານຜູ້ຊົມເອີຍເນາະ. ເບິ່ງທາງມື່ນໆ ສົມ ມື້ນີ້ບ່າວທິດຂີ່ລົດມາທາງບ້ານສົມສະອາດເນາະ ທ່ານຜູ້ຊົມ ກໍຄືມາທາງບ້ານຄຳສະອີ ມາທາງເຊທະມວກ ເມືອງພີນ ແຂວງສະຫວັນນະເຂດເນາະພີ່ນ້ອງ. ມາແຕ່ດົນແລ້ວພີ່ນ້ອງ ຍັງບໍ່ທັນຮອດຢູ່ ທາງຍາກ. ຂີ່ມາທາງນີ້ບໍ່ຄ່ອຍເຫັນຄົນປານໃດທ່ານຜູ້ຊົມ ເພາະວ່າຊ່ວງນີ້ເພິ່ນລົງດຳນາເບິດແລ້ວ ບໍ່ເຫັນຄົນທ່ຽວທາງເລີຍເນາະ. ທ່ຽວຄົນດຽວກໍ ປາດ ມືດຕື້ເຂົ້າປ່າ ອັນຕະລາຍຢູ່ເດ້ພີ່ນ້ອງ. ມືດໆໆ ບ່ອນທີ່ ຈຸດທີ່ຍາກທີ່ສຸດໃນການເດີນທາງມື້ນີ້ພີ່ນ້ອງ ກໍຄືຂ້າມຫ້ວຍຕົວນີ້ ບໍ່ຮູ້ວ່າຂົວນີ້ໄຕ່ໄດ້ຫຼືບໍ່. ໂຕຂາດບໍ່? ໂຕຂາດ ຂ້າມຂົວໄດ້ບໍ່? ໂອ້ຍ ນ້ຳບໍ່ໄດ້ເລິກນະ. ບໍ່ເລິກບໍ່? ໄປໄດ້. ມາຄົນດຽວ. ນ້ຳບໍ່ເລິກ ລອງດູ ແຕ່ເບິ່ງນ້ຳຄືແຫ້ງ. ເປັນຕາຢ້ານຢູ່ ຂົວຈະເປັນແນວໃດ ຂົວກະເພແລ້ວຂົວ. ເລິກ ເລິກ ນ້ຳເນາະ. ຂົວຊິຫັກແລ້ວ. ຊິຂ້າມໄດ້ບໍ່ວະ? ຂ້າມໄດ້ບໍ່? ບໍ່ກ້າຂ້າມເລີຍບັດນີ້.